ຊິໄດ້ວ່າທຸກຄົນ. Oh, yes, yes, yeah, please come to join at today. ເຂົ້າມາຖ່າຍຮູບກ່ອນ. ອໍ. ເອົາ ສະບາຍດີເນາະ ໃນຂະນະນີ້ພວກເຮົາກະຢູ່ໃນໄອເຕັກເນາະ ຢູ່ໃນຕຶກເນາະ ແຕ່ວ່າເຮົາກະບໍ່ຮູ້ວ່າຕຶກອັນນີ້ແມ່ນຕຶກສູງຊັ້ນຫຍັງວະ ແຕ່ວ່າໃນບັນຍາກາດນີ້ກະເຫັນນັກຮຽນ ແລ້ວກະບຸກຄົນທາງນອກຫຼາກຫຼາຍຄົນເນາະ ໃຫ້ເຮົາມາເບິ່ງພາບກັນເລີຍເນາະ ພາບນຳກັນເບິ່ງ ນີ້ເຫັນບໍ່? ອັນນີ້ລາວຊື່ແຈັກເນາະ ຄັນເອີ້ນລາວແບບສັ້ນໆວ່າແຈັກກີ້ກໍໄດ້. ອັນນີ້ແມ່ນບັນດາໝູ່ຄູ່ຂອງເຮົາທີ່ມາຈາກ ມສ ວຽງຈັນນຳກັນ. ເອົາໄປລົງຢູທູບອ່ະ ເພາະວ່ານີ້ ຜູ້ຮຽນເຮົາ ເຫັນບໍ່? ເຫັນບໍ່? ເຂົ້າໄປຕ້ອງ ແຍະນີ້ໃສ່. ອັນນີ້ແມ່ນບັນດານັກຮຽນທີ່ມາຈາກຕ່າງໂຮງຮຽນ ແລ້ວກະມີໂຮງຮຽນ ມສ ວຽງຈັນເຮົາແດ່ເນາະ ຫຼາກຫຼາຍໂຮງຮຽນທີ່ມາ ທີ່ເຂົ້າມາເບິ່ງມາຊົມເນາະ. ອັນນີ້ແມ່ນຫຍັງ? ອັນນີ້ແມ່ນນ້ຳໃຈຂອງເພິ່ນທີ່ມີໃຫ້ກັນແລະກັນເນາະ. ສຳພາດແດ່ ສຳພາດແດ່ ແຊບບໍ່? ໂອ້ ສຳພາດຜູ້ໃດເດ້ເນາະ? ສຳພາດທຸກຄົນ. ເປັນຄົນຢູ່ບໍ່? ແຊບບໍ່? ອັນນີ້ແມ່ນຫຍັງ? ເອີ້ນຫຍັງນີ້? ອັນນີ້ບໍ່ ເອີ້ນ ເຄ້ກຈ້າ ເຄ້ກ ແຊບເດີ. ແຊບຫຼາຍເນາະ. ໂດຍ ແຊບ. ລອງບໍ່? ອັນນີ້ແມ່ນຜູ້ຊິມ ອັນນີ້. ໂອ້ຍ ເປັນຈັ່ງໃດ ເປັນຈັ່ງໃດ ທ່ານຜູ້ຊິມ ເປັນຈັ່ງໃດ? ໂອ້ຍ ຢາກເວົ້າເລີຍ ຕອນນີ້ຢຸດບໍ່ໄດ້ ຈົນຢຸດບໍ່ໄດ້ເລີຍເດີ ຢຸດບໍ່ໄດ້. ນ້ອງຢ່າປຶ້ງຕິ. ອັນນີ້ທ່ານຫຼາຍຢ່າງກໍຢາກມາຊິມນຳເຮົາຄືກັນເດ້ເນາະ. ລາວກໍຢາກຮູ້ລົດຊາດຂອງເຄ້ກທີ່ມາໃນງານນີ້ຫັ້ນນະ. ມສ ວຽງຈັນ ໂອ້ໂຫ ມາຢູ່ໃນງານນີ້ຫັ້ນນະ ມັນແນວໃດຫັ້ນນະ? ໂອ້ ສຳພາດກ່ອນ ສຳພາດກ່ອນ ກິນໄປ ແຊບບໍ່? ຫວານແຊບ. ໂອ້ ແຊບ ອ່ະເນາະ. Be shy. Shy. Yeah. Did you? You have? ອີຫຍັງອັນນີ້ ເອົາມາໃຫ້ສອງຢ່າງ. ອໍ thank you thank you. ອໍ ເຮັດງານຢູນິເຊັບ. ອໍ ຄຸ້ນຢູ່ບໍ່ ຊື່ນີ້ ຢູນິເຊັບ? ເຮີ້ຍ ເຮົາຄືບໍ່ຄຸ້ນເລີຍ. ຄຸ້ນ ຄຸ້ນ ເປັນ ອົງການສະຫະປະຊາຊາດນີ້ແຫຼະ. ຢູ່ແຕ່ໜ້າໂຮງຮຽນເຮົາ. ໄດ້ຍິນບໍ່? ເຄີຍໄດ້ຍິນຢູ່. ອອກອາກາດທາງໃດ ຈື່ບໍ່? ບໍ່ ເອີຍ ສາລະວັນຫັ້ນນະ ສາລະວັນ. ເອີຍ ມາແຕ່ສາລະວັນບໍ? ແມ່ນແຫຼະ. ມາລາຍການທາງສາລະວັນ ໄປຮຽນຢູ່ນີ້. ກະເຄີຍຮ່ວມງານຢູ່ເທື່ອໜຶ່ງ ເຄີຍໄປອັນ ໄປສຳພາດ. ທີ່ນີ້ເຮົາກໍມີຄືກັນເນາະ ລາຍການຫົວໃຈໄວໜຸ່ມແມ່ນອອກອາກາດທຸກວັນເສົາ 8 ໂມງເຄິ່ງເນາະ ຄື 137. ແລະ ເຮົາຢາກຮູ້ວ່າແມ່ນພວກນີ້ນີ້ແມ່ນຫຍັງ? ພວກນີ້ຈະເປັນຂໍ້ມູນກ່ຽວກັບວຽກງານຂອງຢູນິເຊັບທີ່ພວກເຮົາໄດ້ຕິດຕາມ. ອໍ ກໍຊິມີທັງວຽກງານຕ້ານການໃຊ້ຄວາມຮຸນແຮງຕໍ່ກັບແມ່ຍິງ ແລະ ເດັກນ້ອຍ ແລ້ວກະຊິມີວຽກງານການຮັກສາອະນາໄມສະອາດ ໂພຊະນາການ ການລ້ຽງລູກດ້ວຍນົມ. ອັນນີ້ຄືຜົນງານຂອງພວກເຮົາເນາະ ມີທັງລາຍການໂທລະພາບ ແລ້ວກະມີລາຍການວິທະຍຸເນາະ ຢູ່ໃນໂຄງການ. ເຊິ່ງໂຕນີ້ຈະເປັນໂຄງການທີ່ວ່າໄວໜຸ່ມເປັນຜູ້ເຮັດສະເພາະເລີຍ. ໂຕນີ້ປະກອບໃຊ້ໄດ້ເນາະ. ເນາະ ຜູ້ໃດທີ່ແບບວ່າມີຄວາມຕ້ອງການຢາກຮູ້ ໃຜຢາກເຮັດວຽກຢູ່ຢູນິເຊັບໃນນີ້ ນີ້ ຈົບແລ້ວມີໃຜຢາກເຮັດວຽກຢູ່ຢູນິເຊັບ? ມີບໍ່? ດຽວນີ້ເພິ່ນຖາມວ່າ ຮຽນຈົບໄປແລ້ວໃຜຢາກເຮັດວຽກຢູ່ຢູນິເຊັບນີ້ ກະເພິ່ນ ປາກົດວ່າມີນັກຮຽນທີ່ຕ້ອງການຢາກເຮັດວຽກນຳນີ້ກະຫຼາຍຄົນຢູ່ເນາະ. ອັນນີ້ໃນບັນດານັກຮຽນເຮົາເນາະ. ອັນນີ້ແມ່ນພາບແຕ້ມທີ່ໄດ້ມາແຕ່ໃສນີ້? ເຂົາຈະຈິນຕະນາການແຕ່ນີ້. ໂອ້ ອັນນີ້ແມ່ນສີນ້ຳມັນ. ເອົາເນາະ. ແຕ່ນີ້ລະຈະເອົາ ລະຈະຈິນຕະນາການຄິດ. ອໍ ເປັນເດັກນ້ອຍທີ່ທຸກຍາກ ເປັນເດັກນ້ອຍຢູ່ເຂດຊົນນະບົດເນາະ ເຂົາເຈົ້າບໍ່ຮູ້ໜັງສື ແຕ່ວ່າເຮົາຊ່ວຍເຫຼືອເຂົາເຈົ້າ ແຕ່ວ່າເຂົາເຈົ້າມີຈິນຕະນາການເລື່ອງແຕ້ມ ເຮົາສົ່ງເສີມເຂົາເຈົ້າ ຫຼືວ່າສ້າງລາຍຮັບໃຫ້ເຂົາເຈົ້າ. ອໍ ເປັນເດັກນ້ອຍທຸກຍາກ. ອໍ ອັນນີ້ເນາະ ແມ່ນຕາມທີ່ເພິ່ນໄດ້ເວົ້າມາ ແມ່ນພາບເຫຼົ່ານີ້ເນາະ ພາບທັງສອງພາບ ສາມພາບ ສີ່ພາບນີ້ເນາະ ແມ່ນໄດ້ເກີດຈາກຈິນຕະນາການຂອງເດັກນ້ອຍທີ່ບໍ່ຮູ້ໜັງສື ດ້ອຍໂອກາດວ່າຊັ້ນຊະ ແລ້ວທາງພວກເພິ່ນໄດ້ຊ່ວຍສົ່ງເສີມສະໜັບສະໜູນວ່າຊັ້ນຊະເນາະ ແລ້ວຈຶ່ງເກີດມີພາບເຫຼົ່ານີ້ຂຶ້ນມາຈາກຈິນຕະນາການຂອງເດັກນ້ອຍຄົນນັ້ນເນາະ. ເຂົາຈະສ້າງລາຍຮັບໃຫ້ເຂົາເຈົ້າ ເພາະວ່າເຂົາເຈົ້າມີເງິນໃຊ້ແດ່. ດຽວພານ້ອງໆໄປກິນເຄ້ກນະ. ໂອເຄ ໂອເຄ ໃນຂະນະນີ້ໄດ້ເວລາທີ່ຈະພານ້ອງໆໄປກິນ ຂໍກິນເຄ້ກກັນແຫຼະເນາະ. ນ້ອງຊື່ຫຍັງ? ສຳພາດດູ. ນ້ອງຊື່ FM. FM ອໍ ໂອເຄ ໂອເຄ ນີ້ເນາະ ແມ່ນໝູ່ຄູ່ເຮົາເນາະ. ຢູ່ໃສອີຈັນ? ທາງໜ້າເຮົານີ້ ຄົນຫຼາຍໆຮຸມກັນຢູ່ນີ້ແມ່ນນັກຮຽນທີ່ກຳລັງເຝົ້າລໍໃນການກິນເຄ້ກເນາະ. ຫວັງວ່ານ້ອງໆຈະກິນເຄ້ກຄັ້ງນີ້ ມັນຈະເປັນເຄ້ກທີ່ເອີ້ນວ່າແຊບ ແລ້ວກະສາມາດໃຫ້ຄວາມສຸກໃຫ້ແກ່ພວກເພິ່ນໄດ້ເນາະ. ດຽວລອງຖາມ ໄດ້ລອງຊິມແລ້ວບໍ່? ຍັງ ຍັງ. ອໍ ຍັງ ອໍ ລະຍັງຖ້າບ່ວງຢູ່ ຍັງຖ້າບ່ວງຢູ່. ຂ້າພະເຈົ້າບໍ່ສາມາດໃຊ້ມືໄດ້ ເພາະມັນຈະເປື້ອນມືຂ້າພະເຈົ້າ. ໃຜຍັງບໍ່ທັນໄດ້ເຄ້ກ ເອົາເຄ້ກດ້ານນີ້ເດີ. ໂດຍ. ຖ່າຍກູເດີ ຖ່າຍກູເດີ. ສະບາຍດີເນາະ ທ່ານຫຼາຍຢ່າງ. ດຽວນີ້ເຮົາຢາກຮູ້ກ່ຽວກັບຄວາມຮູ້ສຶກຂອງທ່ານທີ່ມີໃນຂະນະນີ້ເນາະ ເພາະວ່າໃນຂະນະນີ້ເຮົາຢູ່ໃນໄອເຕັກ ຄືວ່າ ພາບບັນຍາກາດທີ່ແບບວ່າມີຄົນມາເບິ່ງມາຊົມຫຼາກຫຼາຍຫັ້ນນະ ຄວາມຮູ້ສຶກຂອງເຈົ້າຕອນນີ້ຫັ້ນເປັນແນວໃດຫັ້ນນະ? ຖືວ່າເປັນຄວາມຮູ້ສຶກທີ່ແບບວ່າບໍ່ເຄີຍມີມາກ່ອນເນາະ. ຄົນກໍຫຼາຍແດ່ ບໍ່ເຄີຍມາຢູ່ນີ້ຈັກເທື່ອ ຖືວ່າປຶ້ມຫຼາຍ. ກໍຢາກໃຫ້ທຸກຄົນໄດ້ມານຳກັນ. ແລະ ແນະນຳໂຕໄດ້ບໍ່ວ່າມາແຕ່ໃສຫັ້ນນະ? ສຳລັບຂ້ອຍເນາະ ແມ່ນນັກຮຽນ ໂຮງຮຽນ ນັກຮຽນ ມສ ວຽງຈັນເນາະ. ມາຈາກໂຮງຮຽນ ມສ ວຽງຈັນ. ແລ້ວມາໃນນີ້ໄດ້ນີ້ ມາໃນນາມຫຍັງ? ໃນນາມນັກຮຽນ ມສ ວຽງຈັນເນາະ. ອໍ ໂອເຄ ຂອບໃຈຫຼາຍໆ ທ່ານຫຼາຍຢ່າງ. ເອົາ ສະບາຍດີເນາະ ທ່ານຫຼາຍຢ່າງ. ດຽວນີ້ເຮົາຢາກຮູ້ກ່ຽວກັບຄວາມຮູ້ສຶກຂອງທ່ານທີ່ມີໃນຂະນະນີ້ເນາະ ເພາະວ່າໃນຂະນະນີ້ເຮົາຢູ່ໃນໄອເຕັກ ຄືວ່າພາບບັນຍາກາດທີ່ແບບວ່າມີຄົນມາເບິ່ງມາຊົມຫຼາກຫຼາຍຫັ້ນນະ ຄວາມຮູ້ສຶກຂອງເຈົ້າຕອນນີ້ຫັ້ນເປັນແນວໃດຫັ້ນນະ? ຖືວ່າເປັນຄວາມຮູ້ສຶກທີ່ແບບວ່າບໍ່ເຄີຍມີມາກ່ອນເນາະ. ຄົນກໍຫຼາຍແດ່ ບໍ່ເຄີຍມາຢູ່ນີ້ຈັກເທື່ອ ຖືວ່າປຶ້ມຫຼາຍ ກໍຢາກໃຫ້ທຸກຄົນໄດ້ມານຳກັນ. ແລະ ແນະນຳໂຕໄດ້ບໍ່ວ່າມາແຕ່ໃສຫັ້ນນະ? ສຳລັບຂ້ອຍເນາະ ແມ່ນນັກຮຽນ ໂຮງຮຽນ ນັກຮຽນ ມສ ວຽງຈັນເນາະ. ມາຈາກໂຮງຮຽນ ມສ ວຽງຈັນ. ແລ້ວມາໃນນີ້ໄດ້ນີ້ ມາໃນນາມຫຍັງ? ໃນນາມນັກຮຽນ ມສ ວຽງຈັນເນາະ. ໂອເຄ ຂອບໃຈຫຼາຍໆ ທ່ານຫຼາຍຢ່າງ. ເອົາ ນີ້ເນາະ ຂ້າພະເຈົ້າກຳລັງຈະກຽມໂຕໄປບຸກລຸກ ຫຼືວ່າເອີ້ນວ່າໄປບຸກເຄັກເນາະ. ຈະເປັນແນວໃດກໍຂໍຕາມຂ້າພະເຈົ້າມາເລີຍເນາະ ວ່າມັນຊິເປັນແນວໃດເນາະ. ເພື່ອແດ່ ໂອເຄ ອີ່ມກໍເອົາອີກ ມາເລີຍ ມາເລີຍ ເອົາອັດວິດີໂອໄດ໋. ເອົາໃຫ້ໝູ່ຕໍ່ໂລດ. ໂອເຄ ໃຜຊິເອົາອີກ ໂອ້ ໃຜຊິເອົາອີກ. ເນາະ ນີ້ແມ່ນເຄັກ ເອົາມາລອງຊີມນຳກັນເລີຍວ່າມັນຊິເປັນຈັ່ງໃດ. ແຊບຫຼາຍ ແຊບຫຼາຍ ແຊບຫຼາຍ. ເອີຍ ຜູ້ໃດ ຖ້າວ່າເປັນເຄັກແຊບໆ ແນວນີ້ເນາະ ກໍບໍ່ຢາກໃຫ້ພາດເນາະ ກໍຢາກໃຫ້ເຊີນຊວນບັນດາ ພາດໂອກາດວ່າຊັ້ນຊະເນາະ ຜູ້ທີ່ບໍ່ທັນໄດ້ມາວ່າຊັ້ນຊະ ກໍຢາກໃຫ້ມາ ມາຊົມນຳກັນວ່າຊັ້ນຊະ ວ່າມັນສະໜຸກສະໜານສ່ຳໃດວ່າຊັ້ນຊະເນາະ. ໃນຂະນະນີ້ເນາະ ເຮົາມາຢູ່ໃນນີ້ກໍຖືວ່າດົນພໍສົມຄວນແລ້ວ ແຕ່ວ່າເຖິງຊິດົນປານນັ້ນ ແຕ່ເຮົາກໍຍັງໄປບໍ່ທັນໄດ້ທົ່ວເລີຍເດີ. ເພາະສະນັ້ນ ເຮົາຍ່າງໄປເລາະເບິ່ງເນາະວ່າມັນມີອີຫຍັງແດ່. ຄັນຊັ້ນກໍໄປ ໄປນຳກັນເນາະ ໄປເລີຍ. ໃຫ້ຢູ່ວ່າໃນເຮົາ ໃຫ້ເຮົາ ແລະ ໃນກຸ່ມນີ້ຈະແມ່ນໃຫ້ຄວາມຮູ້ກ່ຽວກັບການຮັກສາສຸຂະພາບ ໂດຍສະເພາະທົ່ວໄປເນາະ ແລ້ວກະການຮັກສາສຸຂະພາບ ໂດຍເນັ້ນແມ່ນຈະມີການຮັກສາສຸຂະພາບແມ່ແລະເດັກ ແລ້ວກະການຮັກສາຄວາມສະອາດ ອັນນີ້ແມ່ນເນັ້ນໃສ່ຜູ້ທີ່ ຄອບຄົວທີ່ບໍ່ທັນມີລູກຊາຍເນາະ ຈະເປັນນິທານ ແລ້ວຕົວນີ້ຈະແມ່ນວາລະສານເລື່ອງສຸຂະພາບຂອງເຮົາ ແລະ ຕົວນີ້ແມ່ນນິທານຂອງໄວລຸ້ນ. ແມ່ນຈັດເພື່ອເຮັດໃຫ້ເຮົາຮູ້ວ່າຄວາມ ສິດ ຫຼື ວ່າສະເໝີພາບຄວາມເທົ່າທຽມກັນຫັ້ນນະ ລະຫວ່າງຄົນພິການບໍ່ ຫຼືວ່າຫຍັງ ກະສາມາດມີສິດເທົ່າທຽມກັນບໍ່ ວ່າຊັ້ນເນາະ. ລາວຈຶ່ງຈັດບູດຂຶ້ນມາ ຫຼືວ່າໂຄງການຂຶ້ນມາເນາະ. ຂອບໃຈຫຼາຍອ້າຍ. ໂອເຄ ໂອເຄ. ອັນນີ້ແມ່ນເນາະ ແມ່ນເອີ້ນວ່າການເຮັດຮ່ວມເຮັດກິດຈະກຳກັບອາຈານທອງດີເນາະ. ຈົ່ງເວົ້າວ່າ ວິທີຄຸມກຳເນີດທັນສະໄໝມາສາມວິທີ. ດັງໆ ລູກ. ໃສ່ຖົງຜ້າຢາງອະນາໄມ. ໃສ່ຖົງຢາງອະນາໄມ. ໃສ່ຫ່ວງອະນາໄມ. ປາຕົບມືໃສ່ໜ້າໃຫ້ແດ່. ຢາຄຸມ. ນັບໜ້າ 7 ຫຼັງ 7 ວິທີທັນສະໄໝລູກ. ໜ້າ 7 ຫຼັງ 7 ເປັນວິທີບູຮານ. ຢາຄຸມ. ຟັງເກັ່ງມາກ. ຕົບມືໃສ່ໜ້າ. ເຮົາມີເສື້ອສອງຜືນ ຟຣີພ້ອມ ຫາສອງແບບ ສອງແບບ ເລືອກເອົາ ເລືອກໂຕນີ້ບໍ່? ອ້າຍໃຫ້ໂຕນີ້ ເອົາໃຫ້ໄປເລີຍ ເອົາໄປເລີຍ. ຕົບມື ຕົບມື ໄດ້ແນ່ ຄຸນບໍ່ເຮີ້ຍ? ມາ ໄດ້ຮູ້ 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 ຂຶ້ນຮັບມຸງຄຸນ ຄຸນບໍ່? ມຸງຄຸນບໍ່? ເອົາ ຕົບມືໃສ່ໄດ້ແນ່. ໂອເຄ ຮຽບຮ້ອຍ ໄປ ລົງໄປ ແຈກອີກນຳອີກເດີ. ລາວເວົ້າໄປແລ້ວສາມວິທີ ໜຶ່ງ ຫຍັງແດ່? ລາວເວົ້າສາມວິທີ ຢາງອະນາໄມ ຫ່ວງອະນາໄມ ໃສ່ຫ່ວງ ສາມ ຝັງເຂັມ. ຍັງເຫຼືອວິທີໃດທີ່ລາວບໍ່ທັນໄດ້ເວົ້າ? ຢາຄຸມ ຢາຄຸມ ຢາຄຸມ. ດຽວ ໃຫ້ຜູ້ຊາຍດຽວ ໜຶ່ງ ຢາຄຸມ. ສັກຢາ ສັກຢາ ໂອເຄ. ຍັງອີກ ສັກຢາ ເຮັດໝັນ ເຮັດໝັນ ເຮັດໝັນຍິງ ຫຼືເຮັດໝັນຊາຍ? ຍິງ ທັງສອງ. ໂອເຄ ເບິດແລ້ວບໍ່? ເບິດແລ້ວ ເບິດແລ້ວ ເບິດແລ້ວບໍ່? ໃຫ້ລາວບໍ່ເສື້ອນີ້? ລະຫວ່າງຄົນກັບເສື້ອ ເອົາໂຕໃດລະ? ເສື້ອ ເສື້ອ ຄົນເລືອກເສື້ອ ຕັດສິນໃຈງ່າຍບໍ່ ຫຼືຄົນຄິດວ່າດົນໆ? ເອົາ ຕົບມືໃສ່ດັງໆໃຫ້ເດ້. ມາພີ້ ມາພີ້ ເອົາ ຖືເອົາ ມາເລີຍ ມາ. ໂອ້ຍ ຖື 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 ຖື. ຄັນໃສ່ເສື້ອນີ້ຊິກາຍເປັນຄົນທີ່ຫຼໍ່ທັນທີເລີຍເນາະ. ຄັນໃສ່ແລ້ວຊິກາຍເປັນຄົນຫຼໍ່ທັນທີເລີຍ. ແບບອ້າຍນີ້ຫວາ? ແບບອ້າຍແບບ ມີໜ້າ ມີໜ້າ ສູງອີ່ຫຼີບັດນີ້. ຂ້ອຍບໍ່ໄດ້ເຕ້ຍເດ້ ມັນສູງ. ໂອເຄ ເອົາບໍ່ຍາວຊື່ໆ. ເອົາ ຕົບມືໃສ່ດັງໆໃຫ້ແດ່. ຟັງ ຄຳຖາມນີ້ສຳຄັນ. ເຮົາຈະແຈກເສື້ອສອງຜືນເລີຍ. ແຈກເສື້ອສອງຜືນເດີ. ມັນຊິມີແຕ່ກຸ່ມດຽວນີ້ຫວາໄດ້ເສື້ອເຮົານະ. ໃຫ້ກຸ່ມໃໝ່ໄດ້ຫວາ? ກຸ່ມໃໝ່ ທາງໜ້າກໍສຽນອອກແດ່ ທາງຫຼັງເຂົ້າມາໃໝ່ແດ່. ພວກເສື້ອສີນັ້ນເຂົາຢາກໄດ້ຢູ່ຫັ້ນນະ. ຟັງເດີ ເພຈຮັກກັນແບບມີແຜນແມ່ນເພຈຫຍັງ? ເຮີ້ຍ ເຮີ້ຍ ເຟສບຸກ ຖືກແລ້ວ ຕົບມືໃສ່ໄດ້ແດ່. ເປັນຄຳຕອບທີ່ສະຫຼາດຫຼາຍ ເປັນເຟສບຸກວ່າຊັ້ນນະ. ກົດເຂົ້າໄປ ກົດເຂົ້າໄປ ມັນມີເພຈຮັກກັນມີແຜນ ກົດເຂົ້າໄປ ເອົາມາຕອບລາງວັນໄປ. ກົດໄລກ່ອນ ຫຼືໄປຄົ້ນເບິ່ງມັນແມ່ນເພຈອີ່ຫຍັງ. ໂອ້ ໂທລະສັບ ກົດເຂົ້າໄປ ໄວໆ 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 ໃຜຕອບໄດ້ເດີ ເພຈຮັກກັນແບບມີແຜນແມ່ນເພຈຫຍັງ? ປັດຈຸບັນນີ້ມີຈັກໄລແລ້ວ? ຖາມເອື້ອຍໄດ້. ມາເລີຍ ກົດເລີຍ ກົດເລີຍ ໄວໆ ໄວໆ ເພຈຮັກກັນແບບມີແຜນແມ່ນເພຈຫຍັງ? ປັດຈຸບັນມີຈັກໄລແລ້ວ? ຮັກມີແຜນມັນເປັນເພຈກ່ຽວກັບອີ່ຫຍັງ? ເອີ ແມ່ນອີ່ຫຍັງລະ? ເມສເຊັນເຈີ ກົດເຂົ້າໄປລູກ ຊອກຄົນໄວໆ ຊອກໄວໆ ຂຽນຄຳວ່າຮັກກັນແບບມີແຜນເຂົ້າໄປເລີຍ. ໂອເຄ ເຫັນແລ້ວ ເຫັນແລ້ວ ກ່ຽວກັບ ກ່ຽວກັບ 7584 7584 ເຈົ້າຈະໃຫ້ມັນເພີ່ມອີກໜຶ່ງໄລບໍ່? ອີກໄລ ໂອເຄ ດຽວໃຫ້ສິດຕົວນີ້ກ່ອນ. ມັນເປັນເພຈກ່ຽວກັບຫຍັງ? ກ່ຽວກັບຄວາມຮັກທາງເພດ. ຄົນວາງແຜນຄອບຄົວ ໃຜເວົ້າກ່ອນນະ? ທາງນີ້ຕິບໍ່ອາຈານ? ອາຈານທາງນີ້ຕິບໍ່? ຜູ້ນີ້ເວົ້າກ່ອນຫວາ? ເຮັດນີ້ບໍ່? ຜູ້ນີ້ເວົ້າກ່ອນ. ອາຈານຊິໃຫ້ແຊເພຈແທັກໝູ່ຫ້າຄົນກ່ອນ. ສົມມຸດ ມາກວດດູ ເພິ່ນຊິແຊເພຈແທັກໝູ່ຫ້າຄົນກ່ອນ. ບອກວ່າແນະນຳໃຫ້ຕິດຕາມເພຈນີ້ ຂຽນວ່າຈັ່ງຊີ້. ບໍ່ໄດ້ບັງຄັບເດ້ ແຕ່ບອກໃຫ້ເຮັດ. ຮະ? ຄົນຕິດຕາມ 2000 ໃສ່ເສື້ອ ເພິ່ນຊິແຊໃຫ້. ແມ່ນແຫຼະ ແຊ ແຊ. ໃຫ້ຫວີໜຶ່ງໄປຫວີຜົມອັນນີ້ ຫວີແລ້ວເປັນນາງຟ້າເລີຍເດ້ລະ ຫວີແລ້ວເປັນນາງຟ້າເລີຍ ເປັນນາງຟ້າ ມາເປັນເທບທິດາເລີຍ. ເອົາຫວີໄປກ່ອນ ແຊກ່ອນ ແຊກ່ອນ. ແຊ ແຊ ແຊໂພສໄປກໍໄດ້ ໄດ້ແລ້ວບໍ່ລູກ? ແຊ ແທັກໝູ່ຫ້າຄົນ. ຕອນນີ້ເຮົາໄລຟ໌ຢູ່ ໄລຟ໌ບໍ່? ສະບາຍດີ ສະບາຍດີ. Hello, hi, hi. Hello. Hello. Hi. Hello, hello. Hi, hi. ໄດ້ແລ້ວບໍ່ລູກ? ແທັກໝູ່ຫ້າຄົນ. ປຽກໝົດແລ້ວຕອນນີ້ນະ ສ່ຳເຂົ້າຫ້ອງອົບ. ສຸດຍອດເລີຍ ລາວໄຮເຕັກ ສຸດຍອດຫຼາຍ. ແທັກໄປໂລດ ແທັກໄປໂລດ ຫ້າຄົນ ແຊ ແຊແລ້ວແທັກໝູ່ຫ້າຄົນ. ມື້ນີ້ເດີ ສຳລັບໝູ່ໆທາງບ້ານ ມື້ນີ້ແມ່ນວັນເດັກຍິງສາກົນ ວັນທີ 10 11 ຕຸລາ ວັນເດັກຍິງສາກົນ. ແຊແລ້ວ ຂໍໃຫ້ສິດນ້ອງຄົນນີ້. ວັນເດັກຍິງສາກົນມື້ນີ້ ບອກຮັບປະກັນວ່າເດັກຍິງອາຍຸ 15 ຫາ 17 ປີ ສາມາດເບິ່ງສຸຂະພາບຢູ່ໂຮງບານໄດ້. ແລ້ວລະບໍ່ລູກ? ສະມືກວນແດ່. ໂອ້ ມັນໄດ້ຫ້າຄົນແລ້ວ. ມີແຕ່ເສື້ອງາມແຊ. ເຈົ້າ ຄັນເຈົ້າຫວາ ເຈົ້າຫວາຢາກໄດ້ເສື້ອກິນນີ້ ເຈົ້າແຊ 10 ຄົນເລີຍ. ແທັກໝູ່ 10 ຄົນ ໃຫ້ເສື້ອໜຶ່ງຜືນ. ແທັກແລ້ວຫ້າຄົນ ກວດດູ. ມີກວດດູ. ນ້ອງ ນ້ອງແມ່ ນ້ອງອາບນ້ຳ. ຂໍລາກ່ອນເດີ ເພາະວ່າໃນນີ້ກິດຈະກຳຂອງທ່ານອາຈານທອງດີກະຖືວ່າໄດ້ມີຄວາມສະໜຸກສະໜານຫຼາຍເນາະ. ກະຂໍຂອບໃຈເພິ່ນທີ່ມາເປີດງານໃຫ້ເຮົາໄດ້ມ່ວນ ແລ້ວກະເອີ້ນວ່າເຮັດໃຫ້ເຮົາຫັ້ນນະມີຄວາມສຸກນຳກັນເນາະ. ຊິແຈກສອງ